ມັນຄືກະຮອກບິນ ຫຼືວ່າເຮົາເອີ້ນວ່າໂຕບັງ ໂຕບັງຊະນິດນ້ອຍ ມັນສາມາດແບບວ່າເຫາະໄດ້ເດີ ໂຕນີ້ເດີ. ໂອ້ ເບິ່ງ ໂຕໃຫຍ່ ໂອ້ ໂຕເຫຼືອງໃຫຍ່ເລີຍ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມາພົບກັບບັນຍາກາດຄ່ຳໆມືດໆ ຄືມື້ນີ້ເຮົາຊິມາເດີນປ່າກັນເດີ ຊິມາເດີນປ່າຫາອາຫານເນາະ. ຄືນີ້ ຈັກປີແລ້ວໂຕນີ້? 13 12 12 ປີເນາະ ຄື 12 ຂວບນະ. ຄືຫຼັງຈາກທີ່ເລີກຮຽນແລ້ວ ກໍຊິມາຫາຢູ່ຫາກິນແບບນີ້ນະ ກໍເລີຍວ່າເຮົາຊິມາຕາມຕິດວິຖີຊີວິດຂອງຫຼານເນາະ. ພໍດີຫຼານຊິມາຈັບປູເນາະ ທີ່ຈິງເຂົາຊິມາສອງຄົນ ແຕ່ວ່າຜູ້ໜຶ່ງເຈັບຂາ ກໍເລີຍບໍ່ໄດ້ມາ ກໍເລີຍວ່າມານຳກັນ ເປັນຫຼານເດ້ນີ້ ເປັນຫຼານຊາຍເນາະ ມານຳກັນສອງຄົນ. ດຽວນີ້ເຮົາຊິມາເດີນຫາຢູ່ຫາກິນຍາມກາງຄືນກັນ ແລ້ວກໍຖ່າຍພາບບັນຍາກາດຍາມກາງຄືນຂອງທຳມະຊາດໃຫ້ທຸກຄົນໄດ້ຊົມກັນເດີ. ນີ້ ເດັກນ້ອຍ 11 10 ຕັ້ງແຕ່ 8 ປີຂຶ້ນໄປເນາະ 8 ຂວບຂຶ້ນມານີ້ ເດັກນ້ອຍບ້ານນອກນີ້ຮູ້ຫາກິນແລ້ວ ຮູ້ຫາກິນ ຮູ້ທຳມາຫາກິນຊ່ວຍພໍ່ແມ່ເນາະ ຊ່ວຍວຽກຊ່ວຍງານໃນເຮືອນນະນະ. ດຽວນີ້ເຮົາຊິມາຈັບປູກັນເນາະ ຕາມຫຼານຊາຍມາ. ໂອເຄ. ນີ້ ໄດ້ໂຕໜຶ່ງແລ້ວ. ບໍ່ຕ້ອງຍົກໄປໃສ່ຊ້ຳ ເຫັນບໍ່? ໂອ້ ເກັ່ງນີ້ຫວ່າ. ເອົາໃສ່ ເຮົາຊິຫາໄປເລື້ອຍໆ ພີ່ນ້ອງ ເດັກນ້ອຍຫາກິນເກັ່ງເດີ. ມື້ນີ້ທ້ອງຟ້າບໍ່ເປັນໃຈ ຮູ້ສຶກວ່າພາຍຸຊິມາ. ພາຍຸຊິເຂົ້າເນາະ. ຫຼານຊາຍບອກວ່າເຫັນກົບເນາະ ກະໂດດເຂົ້າໄປໃນຮູ ກໍເລີຍວ່າຈົກເບິ່ງ. ຫຶ? ບໍ່ມີອະ? ບໍ່ມີ ຫາຍເລີຍ. ເຮົາຊິເກັບໄປເລື້ອຍໆ ມື້ນີ້ບໍ່ຄ່ອຍໄດ້ເວົ້າແຮງ ຄືຮູ້ສຶກວ່າທ້ອງຟ້າບໍ່ປານໃດເນາະ. ຄືຫຼາຍຄົນສົງໄສວ່າເວລາເຂົ້າປ່າແບບນີ້ບໍ່ຢ້ານບໍ່? ຄືບາງຄືນ ຫຼືວ່າບາງມື້ເນາະ ທີ່ເຮົາເດີນປ່າກໍຮູ້ສຶກສຽວໆຄືກັນເດ້. ທ້ອງຟ້າ ຖ້າວ່າທ້ອງຟ້າບໍ່ປົກກະຕິເນາະ ມີພາຍຸຝົນມີຫຍັງ ຫຼືວ່າມີ ແບບວ່າບາງຄືນນະນຳ ມັນຈະຮູ້ສຶກແປກໆເນາະ. ມື້ນັ້ນເຮົາກໍຮູ້ສຶກສຽວໆຄືກັນ ແລ້ວກໍບໍ່ຄ່ອຍໄດ້ເວົ້າແຮງ ເວລາເຂົ້າປ່າກໍໄດ້. ຕາມໄປເລື້ອຍໆເດີ. ຮະ? ຫຶ? ອໍ ເປັນປາຄໍ່ນ້ອຍບໍ່? ປາກັ້ງ ປາກັ້ງ. ຄືນນີ້ພາຍຸຊິເຂົ້າຫັ້ນນະ ໄດ້ຍິນສຽງລົມ ຟ້າຮ້ອງແມ່ນຫຍັງ. ໂອ້ ເວລາເຂົ້າປ່າ ເວລາພາຍຸແມ່ນຫຍັງເຂົ້າມານີ້ ສິ່ງທີ່ເຮົາໄດ້ຫ່ວງທີ່ສຸດກໍຄື ມັນ ອັນ ຢ້ານຕົ້ນໄມ້ແມ່ນຫຍັງຊິທັບລົງມາເນາະ. ໂອ້ ໂຕເງັນມີຫຍັງກິນບໍ່ເນາະນີ້? ມີດອກໄມ້ ມີໃບໄມ້ ໝາກໄມ້ແມ່ນຫຍັງຫຼົ່ນເນາະ. ຮູ້ສຶກວ່າລົມແຮງເນາະ ມີໝາກໄມ້ແມ່ນຕົກມາ ຄິດວ່າມີໂຕອີເຫັນຫຍັງກິນ ທີ່ຈິງບໍ່ແມ່ນ ລົມແຮງ. ໂອ້ ລົມແຮງອີ່ຫຼີພີ່ນ້ອງເອີຍມື້ນີ້. ມັນບໍ່ຍອມໄປໃສ ໄດ້ປະມານ 20 ນາທີແລ້ວ. ດຽວຊິໃຫ້ຫຼານລາຍເບິ່ງ. ຈຶດ ຈ້ອງເຮົາຢ່າງດຽວ. ມັນຄືກະຮອກບິນ ຫຼືວ່າເຮົາເອີ້ນວ່າໂຕບັງ ໂຕບັງຊະນິດນ້ອຍ. ມັນສາມາດແບບວ່າເຫາະໄດ້ເດີ ໂຕນີ້ເດີ. ຈຶດ ໄດ້ຍິນສຽງໂຕຟານຮ້ອງຢູ່ເທິງອີກ. ຈຶດ ໂອ້ຍ ມັນບໍ່ຍອມໜີ. ຈຶດ ບໍ່ຍອມທຸກຄົນ. ນິ່ງໆ ເຮີ້ຍ ເລີ່ມແລ້ວ ເລີ່ມເຄື່ອນໄຫວແລ້ວ. ມັນຄ່ອນຂ້າງຢູ່ໄກພີ່ນ້ອງ ເຮົາຊູມເຂົ້າມາ. ໂອ້ ມັນບໍ່ຍອມໄປໃສເລີຍ ຫຼັງຈາກເຮົາຍ່ວງເຂົ້າໄປຫາມັນເນາະ. ມັນໜ້າຈະເປັນຕາລາຍຢູ່. ເຮົາຊິລອງຈ້ອງເບິ່ງວ່າມັນຊິໄປໃສ. ມັນກິນໝາກໄມ້ທຸກຄົນເອີຍ ໜ້າຮັກ. ໄດ້ຢູ່ແບະ. ມັນບໍ່ຍອມໜີ. ເອົາ ເອີຍ ໄປລະ ໄປລະ ໄປລະ. ໂຕໃຫຍ່ໆ ທຸກຄົນ. ເຮັດໃດ ເອົາວິທີ ຫຍັບໄປໜຶ່ງ ຫຍັບໄປໜຶ່ງ ຫຍັບອອກໄປ. ເອົາ ບໍ່ຖືກ. ເຮີ້ຍ ບໍ່ແມ່ນນະ. ປາກັງໃຫຍ່ ປາກັງໃຫຍ່. ໂອ້ ເຂົ້າໄປໄດ້ແລ້ວ. ມັນມີຮູຢູ່ໃນນີ້ນີ້. ມັນກຳລັງກິນດູເດ້. ອັນນີ້ ເສຍດາຍກົບໂຄດໃຫຍ່. ກົບພູເຂົາ ກົບພູເຂົາ. ຕອນນີ້ໄດ້ປູແທນ. ນີ້ນະ ນີ້ ນີ້ແຫຼະ. ໂອ້ ເບິ່ງ ໂຕໃຫຍ່ ໂອ້ ໂຕເຫຼືອງໆໃຫຍ່ເລີຍ. ໂອເຄ ຕອນນີ້ເຮົາກໍ່ໄຟແລ້ວແລ້ວ ເຮົາກໍຊິຍ່າງປູຍ່າງປາກິນກັນ ທ່າມກາງບັນຍາກາດ. ນີ້ເບິ່ງ ມາເບິ່ງຜົນງານຂອງອັນຫຼານຊາຍ. ໂອ້ ພໍໄດ້ກິນເນາະ. ຊິອອກມາແລ້ວ ເອົາ ຍ່ວງດີໆ ຍ່ວງ. ໂອ້ ພໍໄດ້ກິນ ພໍໄດ້ກິນ. ມັນໃຫຍ່ເວີຍ. ບັນຍາກາດຕອນເດິກໆກໍປະມານນີ້ພີ່ນ້ອງເອີຍ ຢູ່ພູຢູ່ປ່າ. ນີ້ ຄົນເຮົາກໍສ່ຳນີ້ແຫຼະທຸກຄົນເອີຍ ແຕ່ລະມື້ກໍມີຢູ່ມີກິນ ອີ່ມປາກອີ່ມທ້ອງເນາະ ມີເຄື່ອງນຸ່ງຫົ່ມ ມີທີ່ຢູ່ອາໄສ ມີທີ່ທຳກິນ ມີຢາປົວພະຍາດ ກໍສ່ຳນີ້ແຫຼະເນາະ ບໍ່ຕ້ອງໂຫຍຫາຫຍັງມາກມາຍ. ຄືມະນຸດເຮົານີ້ກໍແປກອີ່ຫຼີເນາະ ຄືເຮົາສາມາດໄປຮອດດວງດາວອື່ນ ສາມາດຂຶ້ນໄປດວງຈັນ ຂຶ້ນໄປດາວອັງຄານ ແມ່ນຫຍັງໄດ້ໝົດ ແຕ່ວ່າຈິດໃຈທີ່ຢູ່ໃນຕົວເຮົານີ້ ເຮົາຫຼາຍຄົນຕາມຫາມັນບໍ່ເຈີເນາະ. ນີ້ຄືນັ້ນເນາະ ນີ້ຄືຄວາມແປກຂອງມະນຸດເນາະ. ຖ້າເຮົາຕາມຫາຫົວໃຈເຮົາພົບ ແລ້ວກໍຮູ້ວ່າເຮົາຕ້ອງການແມ່ນຫຍັງ ຮູ້ວ່າເຮົາມັກແມ່ນຫຍັງເນາະ ຊີວິດນີ້ມັນກໍຈະມີແຕ່ຄວາມສຸກພີ່ນ້ອງເອີຍ. ເນີ້ຍ ຫຼາຍໆຄົນແມ້ກະທັ່ງຈົນຮອດມື້ໝົດລົມຫາຍໃຈກໍຍັງຕາມຫາຕົວເອງບໍ່ພົບເນາະ. ຂໍໃຫ້ທຸກຄົນແບບວ່າໃຊ້ຊີວິດແບບໃນແບບທີ່ຕົວເອງມັກເນາະ. ຄືສິ່ງໜຶ່ງທີ່ຄົນເຮົາເກີດມາແບບມະນຸດທຸກຄົນຄວນຈະມີນະ ຄືຄວາມແບບວ່າອິດສະຫຼະພາບໃນການໃຊ້ຊີວິດເນາະ. ນີ້ຄືສຳຄັນເນາະ ຂ້ອຍໃຫ້ຄວາມສຳຄັນໂຕນີ້ຫຼາຍທີ່ສຸດເລີຍ ອິດສະຫຼະພາບເນາະ. ໃນເມື່ອມີອິດສະຫຼະພາບໃນການໃຊ້ຊີວິດແລ້ວເນາະ ຫຼືວ່າໄອເດຍມີຫຍັງຕ່າງໆ ວິທີການຄິດມີຫຍັງຕ່າງໆ ມັນກໍຈະໂຜຂຶ້ນມານະ. ຄົນເຮົານີ້ແບບວ່າ ເຮົາທຸກຄົນແບບວ່າມີສິດຈະເລືອກຫັ້ນນະ ແຕ່ວ່າຫຼາຍໆຄົນກໍຫາແບບວ່າເລືອກທາງເດີນໃຫ້ຕົວເອງຍັງບໍ່ພົບບໍ່ເຈີເນາະ. ຂໍໃຫ້ທຸກຄົນແບບວ່າຕໍ່ໆໄປ ເຮົານີ້ສ່ຳນີ້ແຫຼະເນາະ ບໍ່ໂຫຍຫາແມ່ນຫຍັງ. ຄືຮູ້ສຶກວ່າໃນໄວແບບວ່າ 29 30 ນີ້ ຮູ້ສຶກວ່າແບບອີ່ມຕົວແລ້ວນະ ແບບວ່າຫຼາຍໆຢ່າງເຮົາກໍແບບສ່ຳນີ້ແລ້ວຫັ້ນນະ. ຄືບໍ່ໝາຍຄວາມວ່າເຮົາບໍ່ຢຸດສະແຫວງຫາ ບໍ່ແມ່ນເດີ ແບບວ່າເຮົາຮູ້ວ່າສັກກະຍະພາບຂອງເຈົ້າຂອງນີ້ມີສ່ຳໃດຫັ້ນນະ ກໍເລີຍວ່າໃຊ້ຊີວິດແບບນີ້ດີທີ່ສຸດແລ້ວ ສະບາຍໃຈທີ່ສຸດເນາະ. ໄດ້ຢູ່ໃກ້ກັບພໍ່ແມ່ ໄດ້ຢູ່ໃກ້ກັບຄອບຄົວ ໄດ້ຢູ່ໃກ້ກັບຄົນທີ່ເຮົາຮັກເນາະ ໄດ້ດູແລເຂົາເນາະ ໃນວັນທີ່ເຖົ້າແກ່ເນາະ. ສ່ຳນີ້ແຫຼະເນາະ ຄວາມເປັນຄົນປະມານນີ້ເນາະ. ຄົນເຮົາເກີດມາເພື່ອມາໃຊ້ຊີວິດເນາະ ຊ່ວງເວລາສັ້ນໆເນາະ ເປັນສົມມຸດຕິຖານຊື່ໆເນາະ ເປັນພຽງແບບວ່າສັດ ຊະນິດໜຶ່ງໃນໂລກໃບນີ້ ເໝືອນກັບສັດຫຼາຍໆປະເພດທີ່ຢູ່ໃນໂລກນີ້ເນາະ. ມາແປັບດຽວ ຈັກໜ້ອຍກໍໄດ້ກັບບ້ານເກົ່າ ພີ່ນ້ອງເອີຍ. ໃຊ້ຊີວິດແບບເຕັມທີ່ກັບຊີວິດເດີ. ໂອເຄ ຕອນນີ້ຊິກິນປູກັນ. ນີ້ ຕອນນີ້ເຮົາຊິກິນ ແບບວ່າກິນປູກິນປາອຸ່ນທ້ອງໜ້ອຍໜຶ່ງ. ເຮົາບໍ່ໄດ້ຫໍ່ເຂົ້າມາ ແລ້ວກໍຫິວ. ແບບວ່າມັນຈະໄດ້ບັນຍາກາດອີກແບບໜຶ່ງເດີທຸກຄົນເດີ. ຜູ້ໃດບໍ່ເຄີຍມາສຳຜັດແບບນີ້ກໍລອງໄປລອງເບິ່ງເນາະ. ບ້ານໃຜຢູ່ໃກ້ປ່າ ຢູ່ໃກ້ປ່າຫັ້ນນະ ແນະນຳໃຫ້ໄປ ໃຫ້ໄປໂລະພູໂລະປ່າໄປເບິ່ງ ມັນຈະສະບາຍໃຈ.